ຫຼັງຈາກມາແຕ່ຝັ່ງໄທ ກັບມາລາວແລ້ວພີ່ນ້ອງເອີຍ ມາເບິ່ງ ວັນນີ້ເຮົາຈະພາມາເບິ່ງການອາຊີບອີກອາຊີບໜຶ່ງ ອາຊີບບໍລິການໂຕະຕັ້ງເຕັນເນາະ ຈະເປັນໂຕະຕັ້ງເຕັນ ສຳລັບກິດຈະການຂອງທ້າວອະນຸສອນ ຢູ່ເຂດບ້ານຮ່ອງງ່ອນເຮົານີ້ເອງ. ດຽວເຮົາຈະພາມາເບິ່ງອາຊີບອີກອາຊີບໜຶ່ງພີ່ນ້ອງເອີຍ ອາຊີບບໍລິການ ພ້ອມກັບເຮົາຈະຖາມກ່ຽວກັບລາຄາເນາະ ໃນປັດຈຸບັນ ຢູ່ໃນຊ່ວງເດືອນກຸມພາ ປີ 2026 ວ່າລາຄາຄ່າເຊົ່າຂອງໂຕະຕັ້ງເຕັນຈະມີລາຄາໃດແດ່ ໂຕະຊຸດເທົ່າໃດ ເຕັນດາງໜຶ່ງເທົ່າໃດ ປະມານນີ້ເນາະ. ດຽວເຮົາຈະເລົ່າສູ່ຟັງພີ່ນ້ອງເອີຍ. ຕອນນີ້ເພິ່ນກຳລັງລຳລຽງ ແລ້ວກໍມາເບິ່ງການປະກອບການຕິດຕັ້ງຂອງເພິ່ນອີກເທື່ອໜຶ່ງນຳກັນ. ກຳລັງຕຽມເອົາຂຶ້ນລົດ. ປົກກະຕິໃຊ້ຈັກຄົນ? ຫຼາຍກໍສອງຄົນກັບລູກ ສາມກັບເທື່ອລູກຊາຍອັນມາແຕ່ວຽກບັກໃຫຍ່ກໍໄປສາມຄົນ. ເອົາສອງສາມຄົນນີ້ກໍເຮັດໄດ້ຊັ້ນຕິ? ສອງຄົນກໍໄດ້. ສອງຄົນກໍໄດ້ ແຕ່ວ່າມັນຫຼາຍມັນກໍໜັກໜ້ອຍໜຶ່ງ. ໃຄແຕ່ວ່າຊຸດນີ້ມັນມີແຕ່ສອງຊຸດບໍ່ ບໍ່ຫຼາຍ. ຊຸດນີ້ງານນ້ອຍ. ງານຊຸດຂອງນ້ອຍ. ແລ້ວບັດນີ້ເຮົາໄລ່ເຂົາລາຄາແບບໃດ? ເຕັນມີເພດານນີ້ດາງໜຶ່ງ 200,000. ດາງໜຶ່ງ 200,000 ມີເພດານພ້ອມ. ເຕັນບໍ່ມີເພດານນີ້ດາງໜຶ່ງ 150,000. ຄັນບໍ່ມີເພດານລະ 150,000 ເນາະ. ໂຕະຊຸດໜຶ່ງລະແມ່ນບໍ່ມີສົບຕັ້ງລະ 80,000. ຄັນບໍ່ມີສົບລະ 80,000 ຕໍ່ໜຶ່ງຊຸດແມ່ນບໍ່? ມີຕັ່ງແປດໜ່ວຍກັບໂຕະໜ່ວຍໜຶ່ງ. ມີຜ້າປູໂຕະ. ຄັນມີສົບຕັ່ງລະແມ່ນຊຸດໜຶ່ງ 120,000. ມີສົບຕັ່ງສົບໂຕະພ້ອມ. ສົບຕັ່ງ. ຊຸດໜຶ່ງນີ້ມັນມີຕັ່ງແປດໜ່ວຍ. ມີຕັ່ງແປດໜ່ວຍ ໂຕະໜ່ວຍໜຶ່ງ. ຈະເປັນຊຸດໜຶ່ງ. ມີຜ້າປູໂຕະ. ມີຜ້າປູໂຕະພ້ອມ. ມີສົບຕັ່ງພ້ອມກໍເປັນລາຄາໜຶ່ງ. ມີ 80 ກັບ 120,000 ສອງລາຄາ. ມີສອງລາຄາ ຄັນທຳມະດາກໍ 80. ແມ່ນລະ ແຕ່ຄັນພິເສດແດ່ກໍ 120,000 ຕໍ່ໜຶ່ງຊຸດ. ແມ່ນລະ. ກ່ຽວກັບໂຕະກັບອັນນັ້ນເນາະ ອັນນີ້ວ່າເພິ່ນກ່ຽວໂຕະ ກັບເຕັນ ກັບເຕັນເນາະ. ມັນໝໍ້ໃຫຍ່ລະມັນໜ່ວຍລະແສນ. ໝໍ້ໃຫຍ່ໜ່ວຍລະແສນ. ແມ່ນລະ ຈອງລະມັນອັນໜຶ່ງ 20,000. ຈອງກໍ 20,000. ແນວໃສ່ອາຫານເປັນປາລາໂຕ້ ມັນຊຸດໜຶ່ງ 50,000 ມີຝາປິດ. ຝາປິດແລ້ວກະມີຈອງຕັກພ້ອມ. ມີ ເຮົາກະແຖມໄປເລີຍຈອງຕັກ. ຈອງຕັກອາຫານ ຄືກ່ອງບັດເຊີນງານດອງ ຄືກະໃສ່ກ່ອງບັດເຊີນອັນລະແສນ. ໜຶ່ງກ່ອງ. ສະເພາະກ່ອງບັດເຊີນກະອັນລະແສນ. ແສນໜຶ່ງ. ຄູ່ນ້ຳກ້ອນນີ້ ໂຕນ້ອຍທຳມະດາກະແລະໜຶ່ງ 5,000. ປາລາໂຕ້ແນວສີ່ຫຼ່ຽມນີ້ ບໍ່ມີອັນຝາປິດນີ້ ອັນໜຶ່ງ 10,000. ຄັນໂຕມີອັນຝາປິດມັນເລິກແດ່ກະເປັນຊຸດ ຊຸດລະແສນ. ບໍ່ແມ່ນ ຊຸດ 50,000. ໝາຍເຖິງວ່າໄປແຕ່ລະງານແມ່ນບໍ່? ໄປແຕ່ລະງານ. ອັນຈັກມື້ກະບໍ່ເປັນຫຍັງແມ່ນບໍ່? ກະສ່ວນຫຼາຍກະສາມມື້. ສ່ວນຫຼາຍກະສາມມື້. ໄປມື້ໜຶ່ງ ແລ້ວກະກິນມື້ໜຶ່ງ ແລ້ວກະກູ້ມື້ໜຶ່ງ. ສາມມື້. ລາຄາສ່ຳນີ້. ຄັນເຮືອນດີນີ້ຄູນສອງ. ອໍ ເອົ້າ ເຮືອນດີມັນໃຊ້ເວລາດົນເດ້. ເຮືອນດີມັນຕ້ອງເປັນອາທິດໜຶ່ງ. ທີ່ເວົ້າມາທັງໝົດນີ້ ຖ້າຫາກວ່າເປັນສະເພາະເຮືອນດີແມ່ນບໍ່? ບໍ່ ເປັນງານອັນທຳມະດານີ້. ອັນນີ້ງານທຳມະດາ. ແມ່ນລະ. ແຕ່ວ່າສົມມຸດວ່າຄັນເປັນເຮືອນດີ ຈະຄູນສອງຂອງທີ່ວ່າເຮົາເວົ້າມາເມື່ອກີ້ຫັ້ນບໍ່? ແມ່ນລະ ຄູນສອງ. ຄູນສອງ ວ່າມັນຈະໃຊ້ເວລາດົນເດ້ເນາະ. ຄູນສອງມາແລ້ວມັນເປັນອາທິດ ອາທິດປາຍ ກ່ອນຊິເລີກມຸງຄຸນ. ອັນນີ້ງານສູ່ຂວັນ ງານນີ້ທຳມະດາ ສ່ວນຫຼາຍເຂົາກໍຈັດແຄ່ມື້ໜຶ່ງມື້ດຽວເນາະ ມື້ໜຶ່ງສອງມື້. ສາມມື້ ໄປມື້ໜຶ່ງ ກິນມື້ໜຶ່ງ ກູ້ມື້ໜຶ່ງ. ສອງ ສາມ ສາມມື້ເນາະ. ແມ່ນລະ. ກະໂຕະອາຫານນີ້ຊຸດໜຶ່ງ ມັນມີໂຕະຫຼ່ຽມຫ້າໜ່ວຍກັບຜ້າປູຍາວ ແລ້ວແມ່ນຊຸດໜຶ່ງ 100,000. ໂຕະອາຫານ. ໂອ້ ຄັນຊິເວົ້າ ຄັນຊິໄລ່ໄປນີ້ ຄັນຟັງເວົ້ານີ້ ອາດຈະຈຳບໍ່ທັນ ອາດຈະຈຳບໍ່ເບິດເນາະ. ມີແຕ່ວ່າຖ້າຫາກວ່າທ່ານໃດທີ່ວ່າເພິ່ນຕ້ອງການເຄື່ອງແບບໂຕະເຕັນນີ້ ກໍໃຫ້ເພິ່ນຕິດຕໍ່ຕາມເບີໂທນີ້ເລີຍເນາະ ແມ່ນບໍ່? ແມ່ນ. ເບີໃດທີ່ວ່າສາມາດຕິດຕໍ່ໄດ້? ເບີ 56677821 ເປັນເບີໂທກັບເບີແອັບເບີດຽວກັນ. 566 56677821. ດຽວເຮົາຈະຂຶ້ນເບີທາງດ້ານລຸ່ມໄວ້ໃຫ້ເນາະ ຖ້າວ່າທ່ານໃດທີ່ວ່າສົນໃຈ ມີຄວາມຕ້ອງການຢາກໃຊ້ບໍລິການໂຕະຕັ້ງເຕັນວ່າຊັ້ນເຖາະໄປ. ແມ່ນລະ. ສ່ວນວ່າພິກັດເຮົານີ້ກໍຂຶ້ນຢູ່ກັບບ້ານທ່າງ່ອນເດ້ເນາະ ແມ່ນບໍ່? ບ້ານທ່າງ່ອນ. ບ້ານທ່າງ່ອນ ຮ່ອມ 12 ຮ່ອມ 12 ບ້ານທ່າງ່ອນ ເມືອງໄຊທານີ ນະຄອນຫຼວງວຽງຈັນເຮົານີ້ເອງເນາະ. ເຈົ້າ ເຈົ້າ. ຄັນວ່າມັນມີຖ້ວຍຈານກະ ຖ້ວຍນີ້ 1500 ຖ້ວຍກັບຈານລາຄາດຽວກັນ. ງ່າຍດາຍ. ບ່ວງອັນນັ້ນ ບ່ວງກັບສ້ອມຫັ້ນເປັນຄູ່ໜຶ່ງອັນ 800 ເຮັດເປັນຄູ່. ໝາຍເຖິງວ່າມີ ກະລວມໆແລ້ວກະມີຄົບເລີຍເນາະ ປະເພດກ່ຽວກັບການ ອັນນ່າ ໃສ່ ຫຼືວ່າການແຕ່ງໃສ່ອາຫານຕ່າງໆເນາະ. ແມ່ນໆ. ໝາຍເຖິງວ່າມີຄົບໝົດທັງໃນການຈັດງານວ່າຊັ້ນເຖາະໄປ. ແມ່ນລະ. ແມ່ນກະທັ່ງລວມໄປທັງຫຍັງເກາະ ມີເຄື່ອງພັດລົມ ມີທັງໄອ້ຖັງນ້ຳກ້ອນ ທຸກສິ່ງທຸກຢ່າງ. ພັດລົມໃຫຍ່ນີ້ໜ່ວຍລະແສນ. ພັດລົມໃຫຍ່ກໍໜ່ວຍລະແສນເນາະ. ແມ່ນ. ຕໍ່ໜຶ່ງງານ. ເປັນງານ ເປັນງານ 3 ມື້ວ່າຊັ້ນຊະ. ຄັນເຮືອນດີກໍຄູນສອງ ເພາະວ່າເຮືອນດີມັນໄລຍະມັນຍາວ ເປັນອາທິດ ທິດປາຍກວ່າຊິແລ້ວ. ແຕ່ວ່າການຕິດຕັ້ງນີ້ ຄືວ່າເວົ້າ ຄືວ່າງ່າຍໆ ຄືວ່າມີແຕ່ສອງສາມຄົນກໍໄດ້ ແຕ່ວ່າບໍ່ໄດ້ຍາກວ່າ. ສອງຄົນນີ້ກໍໄດ້ ແຕ່ວ່າມັນກໍຢາກຊ້າໜ້ອຍໜຶ່ງ ຄັນມັນຫຼາຍມັນກໍຢາກໜັກ. ກໍບາງ ຫຼືວ່າຂຶ້ນນຳ ອີງຕາມງານວ່າ ຄັນງານໃຫຍ່ໜ້ອຍໜຶ່ງນີ້ກໍອາດຈະ ງານໃຫຍ່ເຮົາ ກໍຊອກຫາຄົນເພີ່ມ ຄົນເພີ່ມໃສ່. ງານໃຫຍ່ເອົາຄົນເພີ່ມເຂົ້າອີກ. ແຕ່ວ່າເບິ່ງເວລາເຂົາອັນນັ້ນ ຕິດຕັ້ງກໍບໍ່ໄດ້ຍາກປານໃດເນາະ ຄັນຫາກວ່າເລື່ອງນີ້ເນາະ. ມັນເປັນ ເຂົາເຮັດກໍງ່າຍໆໜຶ່ງເດ້. ເປັນແບບທີມເວີກນະ. ຄັນແມ່ນວ່າເຮົາເຮັດປະສານກັນ ແບບເຂົ້າໃຈກັນ ມັນກໍໄວ. ແລ້ວອັນປະເພດຊຸດເຕັນຂອງເຮົານີ້ ລວມທັງໝົດນີ້ມີຈັກຊຸດ ສະເພາະເຕັນເນາະ? ຂອງເຮົານີ້ ເຮົາ ເຕັນຈັກດາງ? ເຄື່ອງເຮົາກະຄັນຊິເວົ້າກະຄ່ອຍເສີມໄດ້ໜ້ອຍ ມີປະມານ 10 ປາຍດາງ. ລວມທັງໝົດ 10 ປາຍດາງ. ແມ່ນລະ ເນາະ ເພາະວ່າເຮົາເສີມໄປເທື່ອໜ້ອຍນະ. ເພາະວ່າເຮົາຊິ ໂຕນີ້ມັນໃຊ້ຕົ້ນທຶນຫຼາຍ. ຄັນເຮົາຊິເສີມບາດດຽວມັນກະໜັກວ່າຊັ້ນຊະ. ກໍໄປນຳ ຕື່ມໄປນຳວ່າຊະ. ຄັນງານທຳມະດານີ້ກໍບາງເທື່ອກໍມີແຕ່ສອງ ສາມ ຫຼື ສີ່ດາງເນາະ ປະມານນັ້ນເນາະ. ແມ່ນລະ ແມ່ນລະ. ສະແດງວ່າເຄື່ອງອຸປະກອນຮັບໃຊ້ຂອງເຮົານີ້ສາມາດຮັບໄດ້ສອງສາມງານພຸ້ນເດ້ນີ້ ແມ່ນບໍ່? ເຈົ້າ. ວ່າເປັນງານທຳມະດາແມ່ນບໍ່? ແມ່ນໆ. ງານທຳມະດາ ງານສາມາດຮັບພ້ອມກັນໄດ້ວ່າຊັ້ນເຖາະໄປ. ແມ່ນລະ. ກະສ່ວນຫຼາຍຄັນງານສັງສັນ ຫຼືວ່າງານສູ່ຂວັນນີ້ ອາດສ່ວນຫຼາຍກໍມີແຕ່ປະມານສາມ ຫຼື ສີ່ດາງ ປະມານນີ້ເນາະ. ເຈົ້າ ເຈົ້າ. ແມ່ນບໍ່? ແມ່ນດອງນີ້ກໍ ມື້ສວຍເຂົາກໍໃສ່ຫຼາຍແດ່ 10 ກັນແດດເດ້ເນາະ. ແມ່ນລະ ຄັນມື້ຄືນນີ້ກໍບໍ່ໄດ້ໃສ່ຫຼາຍ. ໃສ່ແຕ່ອັນນ່າ ໃສ່ແຕ່ໂຕະອາຫານ ໂຕະອາຫານສ່ວນຫຼາຍເນາະ ກໍເປັນກາງຄືນ ໃນຊ່ວງລະດູທີ່ວ່າລະດູແລ້ງນີ້ເນາະ. ເຈົ້າ. ລະດູໜາວ ລະດູແລ້ງ ມັນກໍບໍ່ມີລະດູຝົນເດ້. ຄັນເຮືອນດີນີ້ກໍປະມານຫົກເຈັດດາງ. ໄປອັນປ່າຊ້າແດ່ ແລ້ວກໍຢູ່ເຮືອນນີ້ກໍປະມານສີ່ຫ້າດາງ ປະມານນັ້ນ. ມັນດີ ມັນກໍໄລຍະຍາວ. ທິດປາຍ ເລິກມົງຄຸນຊິໃຊ້ເວລາໜ້ອຍໜຶ່ງ ໄປບວກນັ້ນຂຶ້ນແດ່ໜ້ອຍໜຶ່ງ ເພາະວ່າມັນດົນວ່າຊະ. ສະແດງວ່າກຽມທີ່ຈະອອກໄປ ແຕ່ວ່າມື້ນີ້ຢູ່ໃກ້ບ້ານຢູ່ແມ່ນບໍ່? ເຂດທ່າງ່ອນແມ່ນບໍ່? 4-5 ກິໂລນີ້ແຫຼະ. ປະມານ 4-5 ຫຼັກເນາະ 4-5 ກິໂລ ກໍຢູ່ເຂດທ່າງ່ອນ ທ່າສະຫວ່າງເຮົານີ້ເອງເນາະ. ເຈົ້າ ເຈົ້າ. ສຳລັບຈຸດທີ່ວ່າເຮົາຊິໄປ. ສຳລັບເຈົ້າຂອງໃນງານ ຫຼັງຈາກເພິ່ນມາສົ່ງເຄື່ອງໃຫ້ເຈົ້າພາບແລ້ວ ເພິ່ນກໍຈະປູໃຫ້ເບິ່ງເປັນຕົວຢ່າງກ່ອນໜຶ່ງຊຸດປະມານນີ້ພີ່ນ້ອງ. ຊຸດໜຶ່ງຈະມີໂຕະຢູ່ແປດໜ່ວຍເນາະ. ໂຕະໜຶ່ງຈະມີຕັ່ງຢູ່ແປດໜ່ວຍນັ້ນເອງ ແປດອັນ. ສຳລັບຊຸດໜຶ່ງ ໂຕະໜຶ່ງຈະມີຕັ່ງຢູ່ແປດ ຢູ່ປະມານນີ້. ເຮັດໃຫ້ເບິ່ງເປັນຕົວຢ່າງໃຫ້ເຈົ້າພາບເພິ່ນເບິ່ງສາກ່ອນໜຶ່ງຊຸດ.